ໝາກທີ່ບ່າວເລ່ເວົ້າເນາະ. ນີ້ແຫຼະ ເປັນແບບນີ້ທຸກຄົນ ເຫຼືອງໆແບບນີ້ທຸກຄົນ. ສະບາຍດີ ສະບາຍດີທຸກຄົນເດີ ສະບາຍດີ FC ເບິດສູ່ຜູ້ສູ່ຄົນ ສະບາຍດີ FC ບ່າວເລ່ເນາະ. ມື້ນີ້ທຸກຄົນ ບ່າວເລ່ກະມາຫານ້ອງອອນ ມາດ້ວຍ ບໍ່ແມ່ນຄັນເບັດພີ່ນ້ອງ ມາຫາແນວກິນກັບນ້ອງອອນ ນີ້. ນ້ອງອອນເພິ່ນວ່າຝົນຕົກ ກະປອມອອກເນາະ ກະເລີຍມາຂອງກະປອມກັບນ້ອງເພິ່ນ. ດຽວພາພີ່ພານ້ອງມາເບິ່ງຊິໄດ້ຈັກໂຕ ຫາແນວກິນເນາະ ໃຫ້ນ້ອງເພິ່ນ. ເພິ່ນວ່າເພິ່ນມັກເຮັດເມນູກ້ອຍໃສ່ໝາກມ່ວງ. ບໍ່ຮູ້ວ່າພີ່ໆນ້ອງໆມັກແບບໃດເນາະ ກະປອມທຸກຄົນກິນກາ. ໄປ ເປັນໃດກໍຝາກຕິດຕາມຮັບຊົມໃຫ້ກຳລັງໃຈເດີ ບໍ່ຮູ້ວ່າຊິໄດ້ຈັກໂຕມື້ນີ້ເນາະ. ແຕ່ວ່າ EP ນີ້ບ່າວເລ່ຊິເປັນຄົນຂອງໃຫ້ເນາະ. ນີ້ ໄປ ເຫັນພາບບັນຍາກາດທຸກຄົນ ບ້ານນ້ອງເພິ່ນ. ວ້າ ທຸກຄົນ ຫ້ວຍນ້ຳບ້ານນ້ອງເພິ່ນແຫ້ງ ບໍ່ມີນ້ຳເລີຍທຸກຄົນ. ເຫັນແຕ່ກ້ອນຫີນ. ນີ້ເປັນວິວບັນຍາກາດບ້ານນ້ອງເພິ່ນ ອ້ອມຮອບໄປດ້ວຍພູເຂົາພູດອຍເນາະ ທາງຊົນນະບົດ ແຂວງເຊກອງ ລາວໃຕ້ ເມືອງທ່າແຕງ. ເປັນໃດກະຝາກໃຫ້ພີ່ນ້ອງກໍໃຫ້ກຳລັງໃຈເດີ. ບັນຍາກາດຄັກຫຼາຍ. ຜົນງານສອງໂຕທຸກຄົນ ຄືວ່າມັນບໍ່ແດດເນາະ ບໍ່ແດດກໍເລີຍວ່າກະປອມມັນບໍ່ອອກງອຍຕາມກົກໄມ້ ຕໍໄມ້ ຮົ້ວທຸກຄົນ ໄດ້ແຄ່ສອງໂຕ. ໂອ້ຍ ນ້ອງອອນຊິພໍກິນຢູ່ບໍ່? ຖ້າເບິ່ງບາດແດດໆພຸ້ນແຫຼະ. ໄປທຸກຄົນ ນັ່ງຖ້າແດດ ດຽວພາພີ່ພານ້ອງໄປເບິ່ງ ໄປຊິມຜົນລະໄມ້ປ່າທາງຊົນນະບົດ. ສ່ວນມາກກະກິນປະເພດວ່າ ຜົນລະໄມ້ກະກິນແບບວ່າເກີດຕາມທຳມະຊາດເນາະທຸກຄົນ. ດຽວພາທຸກຄົນໄປເບິ່ງ. FC ບາງຄົນກະໜ້າຊິເຄີຍຊິມເຄີຍເຫັນມາກ່ອນ, ບາງຄົນກະໜ້າຊິບໍ່ເຄີຍ. ບ່າວເລ່ເຊື່ອແນ່ນອນວ່າສ່ວນຫຼາຍບໍ່ເຄີຍເຫັນພີ່ນ້ອງ. ໜ້າຕາຊິເປັນແນວໃດ, ລົດຊາດຊິເປັນແນວໃດ, ດຽວບ່າວເລ່ຊິພາໄປຊິມ. ສູງໆນີ້ເປັນຕົ້ນໜໍ່ໄມ້ເດີທຸກຄົນ, ໜໍ່ໄມ້ ທາງນີ້ເພິ່ນຊິເອີ້ນວ່າໜໍ່ໄມ້ຫວ່ານ. ໜໍ່ມັນໃຫຍ່ໆເດ້ ສູງຢູ່ທຸກຄົນ. ດຽວພາທຸກຄົນໄປເບິ່ງເລີຍ. ດຽວຊິພາໄປຊິມຜົນລະໄມ້ປ່າ ແບບວ່າມັນເກີດ ສ່ວນມາກກໍຈະບໍ່ທັນເຂົາເນາະ. ແບບວ່າເປັນຜົນລະໄມ້ແບບວ່າແຊບຫັ້ນນະ. ໄປ ເປັນຈັ່ງໃດ ດຽວພາທຸກຄົນໄປເບິ່ງ. ເປັນດອກໄມ້ປ່ານີ້ທຸກຄົນ, ດອກໄມ້ທຳມະຊາດ. ດອກນີ້ມັນສາມາດແບບວ່າກິນໄດ້ເດ້ທຸກຄົນ. ຖ້າມັນໂຕເຕັມທີ່ແລ້ວ ມັນຈະອອກໝາກເປັນສີເຫຼືອງໆ ເປັນດອກໄມ້ປ່າເນາະ. ສຽງຈັກກະຈັ່ນ. ຕົ້ນໜໍ່ໄມ້ໃຫຍ່ ສູງໆ ທຸກຄົນ ຕົ້ນໜໍ່ໄມ້ນະ ໜ້າທີ່ 50 ແມັດພຸ້ນແຫຼະ. ມີຕົ້ນໜຶ່ງ. ບໍ່ວ່າທາງບ້ານທຸກຄົນຍັງມີບໍ່ຕົ້ນໜໍ່ໄມ້ແບບນີ້ເນາະ? ເບິ່ງ ເຫຼືອມັນໂຄດສູງເລີຍນະ. ຊີ້ແຫຼະ ຈະເຫັນຫຼາຍສິ່ງຫຼາຍຢ່າງທຸກຄົນ. ອ້າວ ທຸກຄົນເນາະ ນີ້ ມາຮອດແລ້ວ ໝາກທີ່ບ່າວເລ່ເວົ້າເນາະ ນີ້ແຫຼະ ເປັນແບບນີ້ທຸກຄົນ. ບໍ່ຮູ້ວ່າທາງບ້ານ FC ຍັງມີຫຼືບໍ່ເນາະ ທາງພາກອີສານ ທາງຝັ່ງໄທ ໜ້າຊິມີຢູ່. ບໍ່ຮູ້ວ່າໝາກຫຍັງ ເຂົາເຈົ້າເອີ້ນໝາກຫຍັງ ຊື່ມັນແນວໃດເຮົາບໍ່ຈັກເນາະທຸກຄົນ. ຮູ້ແຕ່ວ່າລົດຊາດມັນຄັກເດ້. ນີ້ ອັນນີ້ຖືວ່າສຸກແລ້ວ. ເປັນເຫຼືອງໆ ແບບນີ້ທຸກຄົນ. ມືບ່າວເລ່ນີ້ ຢ່າເຂົ້າໃຈຜິດເດີ ຄືວ່າບ່າວເລ່ໄປຈັບອັນນັ້ນເນາະ ແມງແຄງຫັ້ນນະ ຈັບແມງແຄງມັນເລີຍຍ່ຽວໃສ່ເປັນສີແດງທຸກຄົນ. ນີ້ແຫຼະ ຈະເປັນແບບນີ້. ອັນນີ້ຖືວ່າສຸກ ສຸກເຕັມທີ່ເນາະ. ບໍ່ຮູ້ວ່າໝາກຫຍັງ ຊື່ມັນຊື່ໝາກຫຍັງເນາະ. ແຕ່ວ່າເຂດຊົນນະບົດສ່ວນມາກຈະເຫັນແບບນີ້ແຫຼະ ປະເພດໝາກມ່ວງ ໝາກມີ້ ໝາກຫຍັງຫັ້ນ ບໍ່ສູ່ຄ່ອຍໄດ້ກິນດອກທຸກຄົນ ກິນແຕ່ແບບວ່າເປັນໝາກໄມ້ປ່າຈັ່ງຊີ້ແຫຼະ. ລົດຊາດມັນນີ້ ມັນເປັນແບບວ່າ ມັນຈະອອກເປັນສົ້ມໆ ເນາະ ສົ້ມໆ ແດ່ ຫວານໆ ແດ່ ຄ້າຍໆ ກັບໝາກສະຕໍເບີຣີຫັ້ນນະ ຄ້າຍໆ ແບບນັ້ນແຫຼະ. ຊິວ່າສົ້ມອີ່ຫຼີກໍບໍ່ ຫວານອີ່ຫຼີກໍບໍ່ ແບບເຄິ່ງໆ ກາງໆ ຫັ້ນນະ. ນີ້ທຸກຄົນ ມັນຈະເກີດຊ່ວງເດືອນ 4 ເນາະ ເດືອນເມສາ ແລ້ວກະເດືອນເມສາ ເດືອນ 4 ເດືອນ 5 ນີ້ແຫຼະ. ນີ້ມັນຍັງນ້ອຍຢູ່ນີ້ ຍັງນ້ອຍ ມັນຈະອອກເປັນແບບນີ້ທຸກຄົນ. ຖ້າວ່າ FC ໄດ້ມາທ່ຽວກະໜ້າຊິທັນຢູ່ເນາະ. ຖ້າບ້ານ FC ບ້ານທຸກຄົນຍັງພໍມີຢູ່ກະບອກຊື່ແດ່ເດີວ່າມັນຊື່ຫຍັງ ໝາກຫຍັງນະ. ສົ້ມໆ ສົ້ມໆ ຫວານໆ ເປັນແບບນັ້ນ. ກົກມັນເປັນຍາມເລີຍ. ນີ້ ກົກມັນຈະເປັນໜາມແບບນີ້. ນີ້ເປັນຜົນລະໄມ້ປ່າ ບໍ່ໄດ້ປູກເນາະ. ໝາກຫຼາຍໆ ເບິ່ງນີ້ ສ່ວນມາກກະບໍ່ທັນເຂົາ. ນີ້ຖືວ່າແບບວ່າ ເຂົາເຈົ້າບໍ່ເຫັນ ບໍ່ທັນເດັກນ້ອຍ ແລ້ວກະພວກນົກພວກໜູຍັງມາກິນ ເພາະມັນຫວານໆ. ຕົ້ນສີດາ ຕົ້ນສີດາປ່າທຸກຄົນນີ້.